ສະບາຍດີເດີທຸກຄົນ ທາງເຮົາມື້ນີ້ຊິພາພີ່ໆນ້ອງໆເຮົາໄປເບິ່ງໄປຊົມ ເພາະວ່າເຮົາກາງແຍງສອງລ່າງໄວ້ຢູ່ຫົວໄຮ່ປາຍນາເຮົາ ກັບເຮົາໃສ່ກັບ ໃສ່ກະແຕ ໃສ່ໜູເຮົາຫັ້ນລະ ເຮົາໃສ່ບົນປາຍນານີ້ ຈັ່ງໄປລຸ້ນນຳກັນພີ່ໆນ້ອງໆເຮົາ ໄປຫາເລາະຢາມນຳກັນເບິ່ງ ວ່າຊິໂຊກບໍ່ ຫຼືວ່າຈັ່ງໃດ. ພຸ້ນພີ່ນ້ອງ ປາຍນາພຸ້ນເຮົາໃສ່ ແຖວນາເຮົາມີແຕ່ດອນອ້ອມເບິດ ສອງປີກະມີແຕ່ດອນ ເພາະວ່ານາເຮົາຢູ່ກາງ. ຕອນນີ້ເຮົາກໍຢູ່ໃນກາງດອນດະ ພີ່ໆນ້ອງໆ ເຮົາມາຢາມກັບກ່ອນ ເຮົາຈັ່ງຊິໄປຢາມແຍງເຮົາ. ບ່ອນກາງດອນ ບ່ອນແຖວປາຍນາເຮົາ. ກັບຕຳອິດເຮົາໃສ່ຢູ່ຄອນນີ້ ພີ່ໆນ້ອງໆ. ເຮົາຢາມຫຼັງຕຳອິດນີ້ບໍ່ຖືກ ເພາະວ່າເຮົາເອົາມັນໃສ່ເຮັດເຫຍື່ອມັນ. ດັງທີສອງທີສາມຢູ່ຄອນນີ້ ເປັນກັບບ່ວງ ນີ້ກໍບໍ່ໝານ ບໍ່ຜ່ານອີກ ເພາະວ່າສັດບໍ່ມາໄຕ່ຄອນນີ້ ນັບຕັ້ງແຕ່ໜູ ກະແຕກໍບໍ່ມີມາໄຕ່ເລີຍ ບໍ່ມາກິນເຫຍື່ອທີ່ເຮົາສຽບໄວ້. ເອົາ ເຮົາໄປເບິ່ງຫຼັງໂຕທີສີ່ເບິ່ງບາດນີ້ ເພາະວ່າເຮົາຢາມມານີ້ກໍສາມຫຼັງນະ. ຫຼັງທີສີ່ເຮົາຫ້າງຢູ່ຄອນແຕ້ ເຮົາໃສ່ຢູ່ຄອນແຕ້ນີ້ພີ່ໆນ້ອງໆ ຢູ່ບ່ອນດີເຮົານີ້ພີ່ນ້ອງ. ຫຼັງທີສີ່ເຮົາບໍ່ແມ່ນຖືກກະແຕບໍ່ພີ່ນ້ອງ ໂອ້ ເກືອບຫຼຸດ. ໂອ້ຍ ພີ່ນ້ອງ ຖືກໜ້ອຍດຽວ ບິນໆນີ້. ຫຼັງທີສີ່ເຮົາ ໝານຈົບເຈືອ ກະແຕເຖິກ ໂອ້. ເຮົາຢາມມາຫຼັງທີສີ່ກັບນີ້ ຍັງສາມຫຼັງບາດນີ້. ເຮົາຢາມສາມຫຼັງແລ້ວ ເຮົາຈັ່ງຊິໄປເບິ່ງແຍງເຮົາເລີຍບາດນີ້. ເອົາ ໄປລຸ້ນກັນຕໍ່ໄປອີກ. ນີ້ເຮົາກໍຊິຫ້າງໄວ້ບາດນີ້ ຫ້າງໄວ້ຄືນ. ເຮົາກໍມາຮອດຄອນທີຫ້າລະ ພີ່ໆນ້ອງໆ. ຫຼັງທີຫ້າ ຫຼັງທີຫ້າເຮົາກໍລັ່ນພາດນີ້ ພີ່ໆນ້ອງໆ. ນີ້ ລັ່ນພາດ ໄດ້ແຕ່ຂົນມັນ ຂົນກະແຕນີ້. ຈັກໄປພາດໄດ້ແຕ່ວິທີໃດ. ເຮົາຊິຫ້າງຕໍ່ ຍັງສອງຫຼັງບາດນີ້ ສອງຫຼັງກໍບໍ່ໄກບໍ່ໄກດອກ ຢູ່ໝ່ອງຫັ້ນແດ່ ກັບບ່ອນພຸ້ນແດ່. ຫຼັງທີຫົກ ຄອນທີຫົກ ເຮົາກໍໄດ້ຢາມມາລະ ບໍ່ຖືກ ພີ່ໆນ້ອງໆເຮົາ. ບາດເຮົາກໍມາຄອນທີເຈັດເບິ່ງບາດນີ້. ຄອນທີເຈັດເຮົາ ເຂົ້າໄປເບິ່ງໃກ້ໆເບິ່ງ ພີ່ໆນ້ອງໆ ຄືຈັ່ງເຫັນອັນນັ້ນ ບ່ວງເຮົາກັບເຮົາຄືຈັ່ງຢ່ອນລົງຂ້າງເບິ່ງນັ້ນ. ຫຼັງທີເຈັດເຮົາ ພີ່ໆນ້ອງເຮົາ ຖືກໜູ. ໂອ້ ໂຕເຖິກອີກຄືກັນ ຖືກໜູແດງ ຂົມເປັນຂົມຕີຕົ້ມ ກໍດີແລ້ວ ກໍເຮົາຕົ້ມໃສ່ກະແຕເຮົາ ແຊບໆໂລດ. ອີ່ປົດເອົາອັນນີ້. ບາດນີ້ຈັ່ງໄປຢາມແຍງເຮົາເລີຍບາດນີ້. ຫຼັງຈາກເຮົາຢາມກັບເຮົາແລ້ວນະ ພີ່ໆນ້ອງໆ ເຮົາອອກມາໄຮ່ນາ ມາຢາມແຍງເຮົາ. ແຍງເຮົາສອງຫຼັງກໍບໍ່ຖືກຫຍັງ ນີ້ຫຼັກແຍງເຮົາ ເພາະວ່າເຮົາຫ່າງກາງໃກ້ໆກັນຢູ່ຫັ້ນແດ່ ມັນບໍ່ຖືກຫຍັງ ໃຫ້ແນ່ແຕ່ເຮົາຢາມກັບ ເຮົາໄດ້ກະແຕກັບໜູນີ້ ພີ່ໆນ້ອງໆ ສອງໂຕ ພໍໄດ້ກິນເຊົ້າ ຊິຕົ້ມກິນຄັກໆ ຕົ້ມໃສ່ກັນ. ເຮົາກິນແລ້ວ ເຮົາຊິພາພີ່ໆນ້ອງໆເຮົາລົງຫ້ວຍພຸ້ນລະ ໄປຫ້ວຍເບິ່ງ ຫາອາບນ້ຳ ຫາເກັບຫອຍເຮົາ ພໍແລ້ວຕ້ອນເອື້ອຍ. ຕົ້ມກະແຕເຮົາ ພີ່ໆນ້ອງໆ ມາເດີ ກິນເຂົ້ານຳກັນ. ຕົ້ມກະແຕ ຕົ້ມໜູໃສ່ກັນ. ກິນເຂົ້າແລ້ວ ເຮົາຈັ່ງຊິໄປຫາເກັບຫອຍບາດນີ້ ລົງຫ້ວຍພຸ້ນລະ ຈັ່ງຊິມີຫອຍ. ແຈ່ວຂຶ້ນມາແຂງແດງ ແຕ່ຄືລຳປີໆ ແຈ່ວລຳມັນເນາະ ລູກກໍໃຫ້ໂຕຈະປົ່ນ ມັນປົ່ນມັນກໍບໍ່ໄດ້ໃຫ້ກິນນະເນາະ ມັນກໍບໍ່ເປີດ. ໂອ້ ຕອນຄືໃຫຍ່ແຂງແຮງແທ້. ໂອ້ຍ ແຊບຄັກອີ່ຫຼີເວີຍ ຂົມ. ໃນຕອນນີ້ເຮົາກໍມາຮອດຫ້ວຍລະ ພີ່ໆນ້ອງໆ ເຮົາຊິຫາເລາະເກັບຫອຍ. ຫ້ວຍນີ້ຄືຫ້ວຍຕາບອງ ບົດແກງໃຫຍ່. ນີ້ພີ່ນ້ອງ ຍາມແລ້ງຄືຊິມີແຕ່ແຫ້ງແຖວນີ້ ແຕ່ຂີ້ຫີນ ເພາະວ່ານ້ຳຄ້າງກໍບໍ່ຫຼາຍດອກ ນ້ຳ. ສະຖານທີ່ກໍສວຍງາມນະ ພີ່ໆນ້ອງໆ ໂອ້ ຄືຍອດຮ່ອງນ້ອຍມັນ ທີ່ໄດ້ມາຄົບກັບຮ່ອງໃຫຍ່. ເຮົາກໍຊິຫາເກັບນຳບ່ອນແຖວກ້ອງຫີນແຫຼະ ຫອຍຕັກໆເຮົາ ຫອຍຈູບ ເພາະຫອຍຈູບເຮົາກໍຊິເກັບຄືກັນ ກະປູກະເປຍຊັ້ນລະ. ເພາະວ່າເຮົາມາສອງຄົນ ຈັກແມ່ນຊິໄດ້ຈັກໜ່ວຍລະ. ຍາມນີ້ຫອຍກໍສົດນຳກ້ອງຫີນໄປຊັ້ນນະ ຫອຍ ຄັນເຮົາບໍ່ກຶ່ງຫີນອາດຊິບໍ່ໄດ້ ເຮົາຕ້ອງກຶ່ງຫີນເບິ່ງ ເພາະວ່າຫອຍກໍຢາກເຂົ້າປັກ. ນີ້ກໍບ່ອນເຂົາລັງໄຟ ເຂົາປີ້ງປາກິນ ເຂົາມາຕຶກແຫ ນີ້ບັງນ້ຳ. ນີ້ທຸກຄົນ ຫອຍຍາມແລ້ງມັນຕ້ອງເຂົ້າປັກຢູ່ຫີນ ເຮົາໄດ້ກຶ່ງຫີນນີ້ຂຶ້ນ. ກໍຫາຍາກກວ່າຍາມຝົນ ຍາມແລ້ງ. ເຮົາກຶ່ງຫີນຂຶ້ນ ມີໜ່ວຍໃຫຍ່ໜ່ວຍນ້ອຍ ເຮົາເລືອກຫາໜ່ວຍໃຫຍ່ໆມັນ ໜ່ວຍນ້ອຍເຮົາກໍປະໄວ້ໃຫ້ມັນໃຫຍ່ ມັນເຂົ້າປັກ. ຄັນຍາມຝົນນັ້ນຫາງ່າຍ ນ້ຳໄຫຼ ເຮົາເກັບນຳຂີ້ຫີນ ມັນຈັບແຖວຂີ້ຫີນກໍເກັບງ່າຍກວ່າກັນ. ຄັນຍາມແລ້ງຄືຈັ່ງຊີ້ ເຂົ້າປັກ ເຮົາກໍໄດ້ກຶ່ງຫີນຂຶ້ນຈັ່ງເຫັນ. ແຕ່ລູກມັນ. ໂອ້ຍ ເກິ່ງເປັນເທົ່າໃດໜ່ວຍຫີນ ເປັນເທົ່າໃດກ້ອນໄດ້ເທົ່ານີ້. ຍາມຝົນນະ ຄືວ່າຫາງ່າຍແທ້ ນ້ຳໄຫຼ. ໜ່ວຍນ້ອຍມັນຫຼາຍ. ເຮັດຫຍັງນີ້ ຊິເປັນແທ້ຢູ່ນີ້. ໜ່ວຍໃຫຍ່. ນີ້ເກິ່ງແຖວລຸ່ມນະ ທີ່ມັນຢູ່ຂີ້ຫີນກ້ອນໃຫຍ່ກໍມີ. ຫາກແຕ່ເຮົາເກິ່ງບໍ່ໄດ້ຕິລະ. ຕອນນີ້ເຮົາກໍຊິເລາະລົງໂຄດດຸມ ເພາະວ່າແຖວເທິງເຮົາກໍໄດ້ບໍ່ຫຼາຍປານໃດ. ປາໂທ້ ພີ່ນ້ອງ ໂອ້ຍ ບໍ່ຫຼາຍແທ້ ຫີນກ້ອນນີ້ ໂອ້ຍ ແຕ່ຫອຍ. ຕົວນີ້ກໍຫຼາຍຄືກັນ ສາມກ້ອນເຮົາເກິ່ງ. ອູ້ ລູກມັນຕາສະອອນ ນີ້ຊຸມແມ່ມັນ. ຫາເກັບຫອຍພຸ້ນດາວນິດ ຟ້າວເມືອ ນີ້ 2 ໂມງນະ. ຍັງ ເກັບສາມກ້ອນນີ້ກໍເມືອ. ຖ້າເກັບເອົາລູກມັນເບິດນີ້ ມັນເຕັມກະຕ່າລະ ແຕ່ລູກມັນ. ໂອ້ ຂີ້ເລິກ ເປັນແຜ່ນຢູ່.